ລູກຫຼ້າ ສະບາຍດີ. ເບິ່ງກ່ອນເດີ. ນີ້ບ່າວລີເຫັນນີ້ ຮູ້ເລີຍ ເບິ່ງແບມືໃຫ້ນາບ່າວເບິ່ງຢູ່ ມັນສີເຫຼືອງ ຊີດເບິດເລີຍນີ້ ເຫັນບໍ່? ມັນຊິຕ່າງກັນເລີຍກັບມືບ່າວລີນີ້ ຄົນລະສີເລີຍເດ້ ພີ່ນ້ອງເອີຍເນາະ. ເຫຼືອງແບບວ່າ ເຫຼືອງແບບວ່າ ພີ່ນ້ອງ ຈືດໆຫັ້ນນະ. ເບິ່ງໃນກ້ອງນີ້ຍັງທຳມະດາ ແຕ່ເຮົາແລກັບມືເຮົາຊີ້ນະນີ້ ນ້ອງ ຈິງໆ ນ້ອງເພິ່ນອາຍຸນ້ອຍກວ່າບ່າວລີເດ້. ນີ້ເຫັນບໍ່? ມັນເຫຼືອງກວ່ານີ້ບໍ່ລະ ແຕ່ກ່ອນ ຫຼືວ່າອັນນີ້ໄຄແລ້ວບໍ່ ຫຼືວ່າຈັ່ງໃດນີ້? ອັນນີ້ໄຄແລ້ວ ແຕ່ກີ້ເຫຼືອງ ເຫຼືອງ ເຫຼືອງກວ່ານີ້ອີກ. ໂດຍ. ເບິ່ງ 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 ກໍຢາກຊີດເດ້ພີ່ນ້ອງ ຖືວ່າຊີດຫຼາຍພໍສົມຄວນຢູ່. ຂໍໂທດເດີພີ່ນ້ອງ ເຈົ້າແບມັນແລ້ວບໍ່ເປັນຫຍັງ. ນີ້ເຫັນບໍ່ພີ່ນ້ອງເອີຍ ມັນຊິຈືດ ແບບວ່າຈືດ ຈືດຂອງຈືດເລີຍນະ. ເມື່ອຍບໍ່ລູກ ເມື່ອຍບໍ່? ກໍຢາກເມື່ອຍຢູ່ ກໍຂາສັ່ນນີ້ກໍເມື່ອຍແລ້ວໂລດ ມັນກໍບໍ່ໄດ້ຢາກເມື່ອຍປານໃດຂາດຽວນີ້. ເຈົ້າໄປເຕີມເລືອດມາບໍ່? ໂດຍ ໄປເຕີມເລືອດມາ. ເຕີມຈັກຖົງຫາຕອນນັ້ນ? ຕອນນັ້ນນະເຕີມບາງເທື່ອກໍສາມ ບາງເທື່ອກໍສອງ ບາງເທື່ອກໍສີ່ ຕອນເຕີມນະ. ສະແດງວ່າເຕີມຫຼາຍເທື່ອອີ່ຫຼີເນາະ. ຊື່ອຸ່ນເຮືອນ. ນ້ອງອຸ່ນເຮືອນ. ໂດຍ. ອຸ່ນເຮືອນ ຈັກປີລະປີນີ້? 13. 13 ປີ. ຍ່າງໄກໆນີ້ກໍບໍ່ໄດ້. ຍ່າງໄກກໍບໍ່ໄດ້ ມັນລອຍແຂ້ງ ແລ້ວມັນເມື່ອຍ ຫົວໃຈເຕັ້ນຂຶ້ນ. ທີນີ້ເຈົ້າວ່າມັນເຫຼືອງກວ່ານີ້ແຮງບໍ່? ເຫຼືອງ. ອັນນີ້ຄືໄຄແລ້ວບໍ່ອັນນີ້? ໄຄແລ້ວ ແຕ່ກີ້ເຫຼືອງ ບໍ່ເຫັນຫຍັງເລີຍ. ບໍ່ເຫັນຮອດເລືອດເລີຍ. ບີບຫາກໍບໍ່ເຫັນ ບີບຫາຫຍັງກໍເຫັນ ເຫັນໜ້ອຍໜຶ່ງ ແຕ່ຂາດຽວນີ້ນະ ຂາໃສ່ນີ້. ມາ ພີ່ນ້ອງມາ ກະທັກທາຍເດີພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີຢູ່ພີ້ໄດ໋ ມື້ນີ້ພີ່ນ້ອງຢູ່ໂຮງໝໍເນາະ ຢູ່ໂຮງແພດໂຮງໝໍ ເມື່ອຍ ບ່າວລີກໍໄດ້ຫາກັນພັກຜ່ອນໜ້ອຍໜຶ່ງ ຫາກໍຕື່ນມາພີ່ນ້ອງເອີຍ. ພໍດີມື້ນີ້ກໍເປັນມື້ທີ່ໝໍນັດ ໝໍນັດຕູ້ແມ່ຫັ້ນແຫຼະ ພາຕູ້ແມ່ມາຟອກໄຕຄືເກົ່າພີ່ນ້ອງເອີຍເນາະ. ວັນອັງຄານມື້ນີ້ກໍໄດ້ ວັນອັງຄານ ວັນອັງຄານວັນທີ 2 ພີ່ນ້ອງ ເດືອນມິຖຸນາເນາະ. ກະຕອນນີ້ກຳລັງລໍຕູ້ແມ່ເພິ່ນຟອກໄຕຢູ່ ຕອນນີ້ກະບ່າຍໂມງແລ້ວພີ່ນ້ອງເອີຍເນາະ ບ່າຍໂມງ 6 ນາທີ ກໍຍັງເຫຼືອເວລາອີກປະມານ 2 ຊົ່ວໂມງປາຍໆ ປະມານ 3 ໂມງພຸ້ນແຫຼະ ທາງຕູ້ແມ່ເພິ່ນກະ ເພິ່ນຊິຟອກແລ້ວຫັ້ນນະ. ກັບເນາະ ມື້ນີ້ທາງບ່າວລີກະມີນ້ອງຄົນໜຶ່ງເພິ່ນຂໍມານຳ ເພິ່ນຂໍມາກວດສຸຂະພາບເນາະພີ່ນ້ອງເນາະ. ເພິ່ນມາແຕ່ບ້ານບ່າວລີພຸ້ນແຫຼະ ເພິ່ນຂໍມານຳ ເພິ່ນຮູ້ວ່າບ່າວລີພາແມ່ມາຟອກໄຕແຫຼະ ເພິ່ນຢາກມາກວດສຸຂະພາບນຳວ່າຊັ້ນ. ນ້ອງເພິ່ນ ອັນນ່າ ໂຕເຫຼືອງ ໂຕເຫຼືອງ ແລ້ວກະຜິວນີ້ແບບຄົນຂາດເລືອດຫັ້ນນະພີ່ນ້ອງ ຄ້າຍໆນ້ອງ ຖ້າພີ່ນ້ອງຈຳໄດ້ ພີ່ນ້ອງຕິດຕາມບ່າວລີມາແຕ່ຫຼາຍປີກ່ອນ ຊິເຫັນນ້ອງວຽງຄຳ ນ້ອງວຽງຄຳທີ່ເພິ່ນເປັນ ບ່າວລີກໍບໍ່ຢາກຈື່ໂລກ ເພິ່ນເປັນມະເຮັງເມັດເລືອດຂາວບໍ ທີ່ມັນຕ້ອງເຕີມເລືອດຕະຫຼອດຫັ້ນນະ ຕອນນັ້ນນະ. ແຕ່ວ່ານ້ອງເພິ່ນ ຕອນນີ້ນ້ອງເພິ່ນເສຍຊີວິດແລ້ວພີ່ນ້ອງເນາະ. ບາດນີ້ນະ ນ້ອງເພິ່ນຂ້າມມາກວດນຳບ່າວລີ ເພິ່ນມາແລ້ວກໍກຳລັງໃຫຍ່ ກຳລັງຊິເປັນເຍົາວະຊົນ ກຳລັງຊິເປັນສາວ ແລະກະມາກວດ ແລ້ວກະບ່າວລີເຫັນແລ້ວກໍ ໂອ້ ຕົກໃຈນຳຢູ່ພີ່ນ້ອງເອີຍເນາະ. ກໍເລີຍຢາກມາຖ່າຍຄລິບຖ່າຍທຳ ນ້ອງເພິ່ນກະຢາກມາຂໍຄວາມຊ່ວຍເຫຼືອ ເພິ່ນຢາກໃຫ້ບ່າວລີຖ່າຍຄລິບເຮົາແດ່ ເຮົາບໍ່ມີທາງໄປແລ້ວວ່າຊັ້ນ ກະບາດ ເພື່ອມີທາງອອກຫັ້ນນະ. ກໍເລີຍຢາກມາຖ່າຍຄລິບຖ່າຍທຳໃຫ້ພີ່ໃຫ້ນ້ອງພິຈາລະນາເບິ່ງຊ່ອຍກັນວ່າຊິຊ່ອຍນ້ອງເພິ່ນແນວໃດຈັ່ງໃດຫັ້ນນະພີ່ນ້ອງເອີຍ. ຕາມບ່າວລີຟັງເບິ່ງ ໝໍເພິ່ນວິນິດໄສໂລກມານີ້ກໍຖືວ່າກໍໜັກໜ່ວງພໍສົມຄວນ ແຕ່ວ່າເພິ່ນກໍຍັງບອກວ່າມີທາງຮັກສາຢູ່ ມີທາງຮັກສາຢູ່ ແຕ່ວ່າຕ້ອງມີເງິນແດ່ເນາະ ລະດັບໜຶ່ງ. ແຕ່ບາດນີ້ທາງຄອບຄົວອີ່ຫຼ້າເພິ່ນນີ້ກໍບໍ່ຄ່ອຍສົມບູນເນາະ ເລື່ອງການເງິນນີ້ແຫຼະວ່າຊັ້ນຊະ ເລື່ອງປັດໄຈພີ່ນ້ອງເອີຍເນາະ ເລື່ອງເງິນນີ້ກໍຂາດເຂີນວ່າຊັ້ນ. ມາ ດຽວຊິມາຄຸຍກັບອີ່ຫຼ້າເພິ່ນ ຖາມໄຖ່ເພິ່ນຈັກເລັກຈັກນ້ອຍ ແລ້ວກະຈັ່ງມາສະຫຼຸບໃຫ້ພີ່ໃຫ້ນ້ອງຟັງຕື່ມເນາະພີ່ນ້ອງເນາະ. ໂອເຄ ສະບາຍດີລູກຫຼ້າ ສະບາຍດີ. ເບິ່ງກ່ອນເດີ. ນີ້ບ່າວລີເຫັນນີ້ ຮູ້ເລີຍ ເບິ່ງແບມືໃຫ້ນາວາເບິ່ງຢູ່ ມັນຊິເຫຼືອງ ຊີດເບິດເລີຍນີ້ ເຫັນບໍ່? ມັນຊິຕ່າງກັນເລີຍກັບມືບ່າວລີນີ້ ຄົນລະສີເລີຍເດ້ ພີ່ນ້ອງເອີຍເນາະ. ເຫຼືອງແບບວ່າ ເຫຼືອງແບບວ່າ ພີ່ນ້ອງ ຈືດໆຫັ້ນນະ. ເບິ່ງໃນກ້ອງນີ້ຍັງທຳມະດາ ແຕ່ເຮົາແລກັບມືເຮົາຊີ້ນະນີ້ ນ້ອງ ຈິງໆ ນ້ອງເພິ່ນອາຍຸນ້ອຍກວ່າບ່າວລີເດ້. ນີ້ເຫັນບໍ່? ເຂົ້າເລື່ອງເລີຍ ບໍ່ຕ້ອງແບຂ້າງນີ້ດ້ວຍນະ ບໍ່ຕ້ອງອັນນັ້ນ ພີ່ນ້ອງເອີຍ ແບບນີ້ເຫັນບໍ່? ແບບຈືດໆແຮງ. ມັນເຫຼືອງກວ່ານີ້ບໍ່ລະ ແຕ່ກ່ອນ ຫຼືວ່າອັນນີ້ໄຄແລ້ວບໍ່ ຫຼືວ່າຈັ່ງໃດນີ້? ອັນນີ້ໄຄແລ້ວ ແຕ່ກີ້ເຫຼືອງ ເຫຼືອງກວ່ານີ້ອີກ. ໂດຍ. ເອີຍ ເບິ່ງ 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 ເບິ່ງອັນນີ້ໃໝ່ເດີ ເບິ່ງ ເບິ່ງຫາເຈົ້າເງຍໜ້າມາໃຫ້ນ້າບ່າວເບິ່ງດູ. ນີ້ໜ້າຕາເພິ່ນ ເຈົ້າຫັນຂ້າງໄປພຸ້ນ. ກໍຢາກຊີດຈ້ະພີ່ນ້ອງ ຖືວ່າຊີດຫຼາຍພໍສົມຄວນຢູ່. ໂດຍ. ແຂນຂາເພິ່ນນີ້ກະ ເບິ່ງນີ້ ກໍແບບຕ່າງກັນ. ເບິ່ງ ອ້າຍຂໍເບິ່ງເທົ້າເຈົ້ານີ້. ຂໍໂທດເດີພີ່ນ້ອງ ເຈົ້າແບມັນແລ້ວບໍ່ເປັນຫຍັງ. ນີ້ເຫັນບໍ່ພີ່ນ້ອງເອີຍ ມັນຊິຈືດ ແບບວ່າຈືດ ຈືດຂອງຈືດເລີຍນະ. ແທບຈະບໍ່ຢາກເຫັນເລືອດເລີຍ. ໂດຍ ມັນຈືດ ຈືດແຮງ. ເຈົ້າເມື່ອຍບໍ່ລູກ ເມື່ອຍບໍ່? ກໍຢາກເມື່ອຍຢູ່ ກໍຂາສັ່ນນີ້ກໍເມື່ອຍແລ້ວໂລດ ມັນກໍບໍ່ໄດ້ຢາກເມື່ອຍປານໃດຂາດຽວນີ້. ເຈົ້າໄປເຕີມເລືອດມາບໍ່? ໂດຍ ໄປເຕີມເລືອດມາ. ເຕີມຈັກຖົງຫາຕອນນັ້ນ? ຕອນນັ້ນນະເຕີມເທື່ອກະສາມ ບາງເທື່ອກະສອງ ເທື່ອກະສີ່ ການເຕີມນະ. ສະແດງວ່າເຕີມຫຼາຍເທື່ອອີ່ຫຼີເນາະ. ເຕີມຫຼາຍ. ເບິ່ງນະບ່າວ ເພິ່ນກໍຢູ່ບ້ານດຽວກັບບ່າວລີຫັ້ນແຫຼະ ແຕ່ວ່າມັນບ້ານໃຫຍ່ ແລ້ວບ່າວລີກໍບໍ່ຈັກລູກຫຼານ ຈັກໃຜເປັນໃຜຫັ້ນນະ ແຕ່ວ່າເພິ່ນຮູ້ຈັກບ່າວລີ ແລ້ວເພິ່ນມາຂໍມານຳ ຢາກມາກວດວ່າຊັ້ນ. ເຈົ້າຊື່ຫຍັງລູກ? ຊື່ອຸ່ນເຮືອນ. ນ້ອງອຸ່ນເຮືອນ. ໂດຍ. ອຸ່ນເຮືອນ ຈັກປີລະປີນີ້? 13. 13 ປີ. ໄດ້ລົງຮຽນຢູ່ບໍ່? ບໍ່ໄດ້ລົງ. ບໍ່ໄດ້ລົງຊ້ຳ. ບໍ່ໄດ້ລົງແຕ່ນ້ອຍເລີຍບໍ່? ຫຼືວ່າ ແຕ່ນ້ອຍພຸ້ນກໍລົງຢູ່ ແຕ່ຂາເປັນອັນນີ້ບໍ່ໄດ້ລົງ. ເອີ ຂາເຈົ້າເປັນອັນໂລກອັນນີ້ລະບໍ່ໄດ້ລົງເລີຍ. ອັນ ເບິ່ງນະບ່າວ ອັນທຳອິດທຳບໍ່ເຈົ້າເປັນຫັ້ນ ມັນເປັນດົນປານໃດແລ້ວນີ້ລູກ? ກໍດົນເຕີບແລ້ວ ມັນເມື່ອຍລະ ເມື່ອຍ ມັນບໍ່ຢາກໄປຫັ້ນໄປໃສເລີຍ ມັນເມື່ອຍ. ຍ່າງໄປໜ້ອຍໜຶ່ງກໍເມື່ອຍ. ກໍເມື່ອຍແລ້ວ. ຈັກປີແລ້ວ ໄດ້ບໍ່ 2-3 ປີ ເຈົ້າເປັນເຫິງເຕີບແລ້ວບໍ່? 3 ປີນີ້ແຫຼະ. ປະມານ 3 ປີແລ້ວ ເຈົ້າເປັນ ແລກໆມັນເປັນແນວໃດນະ? ແບບເມື່ອຍ ບໍ່ມີແຮງບໍ່? ແມ່ນ. ບໍ່ມີແຮງນະ ເມື່ອຍຕາມຮ່າງກາຍ. ເອີໆໆ ເຂົ້າຢາກຢູ່ບໍ່ເຂົ້າ? ເຂົ້ານະກິນ ກິນອັນ ກິນຈົນອີ່ມ. ເຂົ້ານີ້ກິນແຊບຢູ່ເນາະ? ແຊບ. ແຕ່ວ່າມັນບໍ່ມີແຮງ ແບບດຽວກັບນ້ອງວຽງຄຳເປະໆເລີຍພີ່ນ້ອງ. ແບບວ່າຄົນເຮົາມັນເລືອດຈາງນະ ເຮົາເວົ້າງ່າຍໆເລີຍ ແລະເຈົ້າແລ່ນໄວຫຍັງກໍບໍ່ໄດ້ແມ່ນບໍ່ລະ? ແມ່ນ. ຍ່າງໄກໆນີ້ກໍບໍ່ໄດ້. ຍ່າງໄກກໍບໍ່ໄດ້ ມັນລອຍແຂ້ງ ແລ້ວມັນເມື່ອຍ ຫົວໃຈເຕັ້ນຂຶ້ນ. ບໍ່ຈັກແນວຊິວ່າແນວໃດບາດນີ້. ບາດນີ້ແຫຼະ ອີ່ຫຼ້າ ຕະກີ້ອີ່ຫຼ້າເຕີມເລືອດຢູ່ໃສລູກ? ຢູ່ໂຮງໝໍແຂວງ. ຢູ່ບ້ານເຮົາບໍ່? ແມ່ນ. ເຫິງເຕີບແລ້ວບໍ່ ລ່າສຸດເຕີມມານີ້? ກະເຫິງເຕີບລະ ໄດ້ຢູ່ໝ່ອງ 2-3 ເດືອນ ບາງເທື່ອກະເມື່ອຍອີກ ກະໄປເຕີມອີກ. ແລະລ່າສຸດເຈົ້າເຕີມມານີ້ ລຸ້ນລ່າສຸດນີ້ຈື່ຢູ່ບໍ່? ເຫິງປານໃດ ຈັກມື້ແລ້ວ? ໝ່ອງ ຈະລອງຄິດເບິ່ງກ່ອນ ໃຈເຢັນໆ ລອງຄິດເບິ່ງເຫິງປານໃດລະ. ໄດ້ແລ້ວບໍ່? ຮອດເດືອນແລ້ວບໍ່ນະ? ຍັງບໍ່ທັນຮອດບໍ່? ຍັງບໍ່ໄດ້ຮອດເດ້. ຮອດບໍ່ 10 ມື້? ຮອດ 10 ມື້. ປະມານ 10 ມື້. ໂດຍ. ແລະຈັກຖົງເຈົ້າເຕີມ? ສາມ. ສາມຖົງ. ຂະໜາດເຕີມມາສາມຖົງເດ້ນີ້ພີ່ນ້ອງ ຍັງແບບວ່າແບບຊີດ. ອໍ ຊິ ຊິວ່າແນວໃດເນາະ. ແຕ່ກີ້ຫັ້ນເຈົ້າເວົ້າ ເຈົ້າອ້າຍວ່າກີ້ນີ້ ເຈົ້າວ່າມັນເຫຼືອງກວ່ານີ້ແຮງບໍ່? ເຫຼືອງ. ອັນນີ້ຄືໄຄແລ້ວບໍ່ອັນນີ້? ໄຄແລ້ວ ແຕ່ກີ້ເຫຼືອງ ບໍ່ເຫັນຫຍັງເລີຍ. ບໍ່ເຫັນຮອດເລືອດເລີຍ. ບີບຫາກໍບໍ່ເຫັນ ບີບຫາຫຍັງກໍເຫັນໜ້ອຍໜຶ່ງ ແຕ່ຄາດຽວນີ້ນະ ຄາໃສ່ນີ້ຢາກເຫັນແລ້ວ. ກໍວ່າ ອັນນີ້ ອັນໂຕນີ້ນີ້ມັນຄືຕົວະກັນບໍ່ໄດ້ເລີຍນະພີ່ນ້ອງ ເຮົາເບິ່ງເຮົາເຫັນຈະໆເລີຍ. ມັນບໍ່ມີເດັກນ້ອຍທີ່ອາຍຸໃກ້ກັນເນາະ ຊິໃຫ້ມານັ່ງທຽບກັນເບິ່ງ ຄົນລະຄົນເລີຍນະພີ່ນ້ອງ. ຄືແທກແບບວ່າ ບີບ ຈະບີບໃຫ້ອ້າຍເບິ່ງດູ ບີບໃຫ້ລາບ່າວເບິ່ງດູ. ອັນນີ້ຄືມີແດ່ຈັກໜ້ອຍເນາະ ມີ ໂດຍ ເບິ່ງນຳກ້ອງມັນກໍຄືໃສເດ້ພີ່ນ້ອງ. ກ້ອງມັນໃສນີ້ ແຕ່ວ່າອັນຕີນອີ່ຫຼ້າ ຫຼືວ່າມືຕຸນໂຕເພິ່ນນີ້ກໍແບບເຫຼືອງໆນະພີ່ນ້ອງເອີຍ. ອາຍຸເພິ່ນຍັງນ້ອຍໆ. ເຈົ້າເປັນອັນລູກຫຼ້າບໍ່? ລາບ່າວກໍບໍ່ຈັກ ຢູ່ບ້ານດຽວກັນນີ້ ລູກຫຼ້າບໍ່? ເຈົ້າມີນ້ອງບໍ່? ບໍ່ ບໍ່ມີ. ຈັກຄົນ? ແມ່ເຈົ້າມີລູກຈັກຄົນ? ບໍ່ມີ. ມີເຈົ້າຜູ້ດຽວນີ້? ໂດຍ. ໂອ້ຍ ກໍວ່າມີຢູ່ເຮືອນຫັ້ນ ມີພໍ່ ແລ້ວກໍມີແມ່ ແລ້ວກໍມີເຈົ້າບໍ່ນະ? ແມ່ນ. ແມ່ລາວມີລູກຜູ້ດຽວຊ່ຳໃດນີ້ ມີລູກສາວຜູ້ດຽວ. ເຈົ້າເຄີຍໄປປົວຢູ່ໃສແດ່ ໄປຮັກສາຢູ່ໃສແດ່ລູກ? ບໍ່ເຄີຍເດ້. ອັນມາໄທນີ້ມາເທື່ອແລກເດ້ນີ້ເນາະ? ແມ່ນ ເທື່ອແລກ. ມາເທື່ອທຳອິດ. ອັນຢູ່ໂຮງໝໍແຂວງຈັກເທື່ອເຈົ້າໄປ ຈື່ຢູ່ບໍ່? ສີ່ເທື່ອ. ໄປສີ່ເທື່ອ. ໂດຍ. ເພິ່ນໄປເຮັດຫຍັງແດ່ສີ່ເທື່ອ? ເພິ່ນກໍໄປແທງເອົາເລືອດ ແລ້ວໄປກວດ ແລ້ວວ່າຂາດເລືອດ ແລ້ວເພິ່ນກໍມາໃສ່ເລືອດໃຫ້. ຄູ່ເທື່ອເລີຍແມ່ນບໍ່? ໂດຍ ຄູ່ເທື່ອ. ເທື່ອລະສາມຖົງບໍ່? ໄປທຳອິດນະສອງຖົງ ໄປຮອບທີສອງນັ້ນສີ່ຖົງ. ໂດຍ ໂດຍ. ທຳອິດສອງ ຮອບທີສອງສີ່. ໂດຍ. ຮອບທີສາມ ສາມ. ສາມ ຮອບທີສີ່ກໍສາມ ສາມ ລ່າສຸດນີ້ເນາະ. ໂດຍ. ລ່າສຸດນີ້ສາມ. ປ້າ ເບິ່ງກ່ອນເດີ ໜຶ່ງ ສາມ ຫົກ ສີ່ 11 ສອງ 12 13 ຖົງແຫຼະ 10 ປາຍຖົງແຫຼະ ພີ່ນ້ອງເອີຍເນາະ. ກ່ອນເຕີມເລືອດກັບຫຼັງເຕີມເລືອດມານີ້ ເຈົ້າມີແຮງກວ່າກັນຫຼາຍ? ແມ່ນ ແມ່ນບໍ່? ມີແຮງ. ແຕ່ຖ້າບໍ່ໄດ້ເຕີມນະ ບໍ່ມີແຮງ. ມັນຄືຊິເປັນວິນເປັນວຽນແມ່ນບໍ່ນະ? ແມ່ນ ມັນຄືຢາກວິນຫົວ. ລາບ່າວພໍຮູ້ຢູ່ ເພາະວ່າເຄີຍຊ່ອຍຄົນທີ່ຂາດເລືອດມາກ່ອນ. ເຕີມອອກມາແລ້ວແບບມີແຮງຄືຄົນປົກກະຕິນີ້ແຫຼະ ແຕ່ວ່າເວລາຜ່ານໄປແຫຼະ ມັນກໍຕ້ອງໄດ້ເຕີມອີກ ແບບວ່າມັນ ໂອ້ຍເນາະ ຈັກຊິວ່າແນວໃດ. ມັນກໍໄດ້ຕົກໃຈແຫຼະ ບໍ່ໄດ້ເຫັນນະກັນນະ ເພາະວ່ານຶກເຫັນນ້ອງວຽງຄຳຄັກແນ່ເດ້. ແບບນີ້ເບິ່ງກ່ອນເດີ ຊິເອົາໃຫ້ເບິ່ງແລ້ວຈັ່ງຊິຄຸຍກັນຕໍ່. ນ້ອງວຽງຄຳ ເຈົ້າເຫັນບໍ່? ເຈົ້າໄດ້ເບິ່ງຄລິບນ້າບ່າວບໍ່? ບໍ່ໄດ້ເບິ່ງ. ນີ້ໆໆ ພີ່ນ້ອງເອີຍ ເບິ່ງກັນເດີ. ແຕ່ວ່າມັນກໍບໍ່ເຫັນຮູບຕົງໆນະ. ມີບ່າວຈັນເຄີຍພາໄປຮັກສາ ບ່າວຈັນກັບບ່າວລີ ທີ່ວ່າຫຼັກໆທີ່ທ່ຽວໄປຮັກສານ້ອງເພິ່ນນະ. ໂດຍ. ພີ່ນ້ອງເບິ່ງກໍໜ້າຊິຈັກຢູ່ດອກ ພີ່ນ້ອງ ມັນມີຮູບຫຼາຍຢູ່ ແຕ່ວ່າພໍລະ. ກໍອາຍຸໄລ່ເລ່ຍກັນ ເບິ່ງກັບອີ່ຫຼ້າເພິ່ນນະ. ອັນນ່າ ເຈົ້າເຕີມ ເບິ່ງກ່ອນເດີ ໃຫ້ເບິ່ງກ່ອນ ເຈົ້າເຕີມມາເທື່ອໜຶ່ງນີ້ ນ້ອງເພິ່ນວ່າໄດ້ປະມານ 10 ມື້ແລ້ວ ໄດ້ 10 ມື້. ເຈົ້າຄິດວ່າເຈົ້າຢູ່ອີກປະມານເດືອນໜຶ່ງໄດ້ບໍ່ ຖ້າບໍ່ເຕີມເລືອດ? ບໍ່ຮູ້ຄືກັນ. ອັນຮອບກ່ອນຫັ້ນເຈົ້າເຕີມມາແຫຼະ ເຫິງປານໃດເຈົ້າຈັ່ງໄດ້ໄປເຕີມອີກ? ກະເຫິງເຕີບ ໝ່ອງສອງສາມເດືອນ. ສອງສາມເດືອນ ສອງສາມເດືອນ ແລ້ວໄປໃສ່ສາມຖົງພຸ້ນນະ. ໃສ່ບໍ່ໄດ້. ກຣຸບຫຍັງເລືອດເຈົ້າຈັກຢູ່ບໍ່ນະ? ກຣຸບ B. ກຣຸບ B. ກຸບ B ບໍ່ແມ່ນກຸບດຽວກັບຕູ້ເມບໍ່ ພີ່ນ້ອງ. ແລ້ວເຈົ້າເຄີຍໄປແຕ່ໂຮງໝໍແຂວງນີ້ເນາະ? ໂດຍ. ເຄີຍໄປແຕ່ແຂວງນີ້ ແລ້ວກະໄປເຕີມແຕ່ເລືອດ. ເພິ່ນບໍ່ໄດ້ເອົາຢາຫຍັງໃຫ້ກິນບໍ່ລູກ? ບໍ່ ບໍ່ໄດ້ເອົາຫຍັງໃຫ້ກິນ. ບໍ່ໄດ້ເອົາຢາຫຍັງໃຫ້ກິນເລີຍ. ແລ້ວວັນນີ້ແຫຼະ ມາກວດນີ້ເຈົ້າຈັກຢູ່ບໍ່ ເພິ່ນວ່າເຈົ້າເປັນໂລກຫຍັງ? ເພິ່ນວ່າເປັນແອກະດູກນຳຫຼັງວ່າ ມັນບໍ່ຜະລິດເລືອດວ່າ ເພິ່ນວ່າ. ກະດູກນຳຫຼັງມັນບໍ່ຜະລິດເລືອດ. ໂດຍ. ມັນກິນກະດູກກິນເລືອດບໍ່ ແນວໃດເນາະ? ແລ້ວເພິ່ນແນະນຳເຈົ້າວ່າແນວໃດລູກ? ເພິ່ນແນະນຳວ່າຈັ່ງໃດ? ເພິ່ນຄືວ່າໄປອັນມຸກບໍ່ ຫຼືໄປໃສແຫຼະ ເຮົາກະບໍ່ເບິ່ງ ບໍ່ຟັງເພິ່ນປານໃດ. ບໍ່ຢາກຈື່ປານໃດ. ໂດຍ ບໍ່ຢາກຈື່. ອັນອີ່ຫຼ້າເພິ່ນນັ້ນຂຶ້ນໄປຕວດຢູ່ເທິງຫັ້ນ ແຕ່ວ່າບ່າວລີກໍໄດ້ຟັງຄ່າວໆແຫຼະ ແຕ່ຢາກໃຫ້ນ້ອງເພິ່ນເວົ້າຫັ້ນນະ. ເບິ່ງ ເອົາໃບມາໃຫ້ອ້າຍເບິ່ງ. ໄປຫຍັບມານີ້ໜ້ອຍໜຶ່ງ ອ້າຍຊິໄປນັ່ງນຳ. ໂອເຄ ເບິ່ງ ນ້ອງເອີຍ ໂອເຄ ປຶບ ມາເບິ່ງນຳອີ່ຫຼ້າເພິ່ນກ່ອນ. ຕາມບ່າວລີໄດ້ນັ່ງຄຸຍນຳກັນຄ່າວໆ ທີ່ນີ້ຫັ້ນ ເພິ່ນວ່າອີ່ຫຼ້ານີ້ເປັນອີ່ຫຍັງກັນ ເປັນອີ່ຫຍັງ ເລືອດໃນ ກໍເວົ້າບໍ່ເປັນລະ ພາສາແພດໝໍ ແຄ່ວ່າກະດູກກິນເລືອດອີ່ຫຍັງຈັກຢ່າງນີ້ແຫຼະ ແລະມັນຕ້ອງເຈາະກະດູກນະ ມັນຕ້ອງເຈາະ ແລະຮັກສາໃນຈຸດໆນັ້ນ ຈັກປະມານນີ້ແຫຼະ. ບ່າວລີກໍບໍ່ຢາກເຂົ້າໃຈພາສາແພດໝໍເພິ່ນ ແຕ່ເລື່ອງສຳຄັນນະ ເພິ່ນວ່າຮັກສາໄດ້ ເພິ່ນຮັກສາໄດ້ ມີທາງຮັກສາ ມີທາງຮັກສາ ແຕ່ວ່າຢູ່ນີ້ເພິ່ນບໍ່ຮັບຮັກສາ ເພິ່ນເຮັດໃບນຳສົ່ງໃຫ້ ເພິ່ນແນະນຳໃຫ້ໄປວຽງຈັນ ໄປອຸບົນ ຫຼືວ່າຂອນແກ່ນ ສາມໝ່ອງນີ້. ຂອນແກ່ນກໍຄືພີ່ນ້ອງຮູ້ແຫຼະ ສີນະຄະລິນ ທີ່ເຮົາເຄີຍພາຄົນໄປຮັກສາ. ອັນນີ້ເພິ່ນເຮັດໃບນຳສົ່ງໃຫ້ ແຕ່ວ່າເຮົາບໍ່ຢາກໃຫ້ເບິ່ງປານໃດ ພີ່ນ້ອງ ມັນເປັນເອກະສານທາງໂຮງບານ ເຮັດໃບນຳສົ່ງໃຫ້ ແລ້ວກະຕົວນີ້ເປັນໃບຈ່າຍເງິນນີ້ ບັດ 560 ບໍ່ນີ້ນະ ແມ່ນບໍ່ລະ? ຄ່າກວດເດ້ນີ້. ແມ່ນ. ແມ່ນແລ້ວນີ້ 560 ບາດ. ຕົວນີ້ນະຊິແມ່ນໃບຕວດເລືອດນີ້ ບ່າວລີເບິ່ງນີ້ ນາງອຸ່ນ ຮະ ອຸ່ນເຮືອນບໍ່? ໂດຍ. ອຸ່ນເຮືອນ ເອ້ ນີ້ເພິ່ນຂຽນຜິດເດ້ ຄືວ່າອຸ່ນເຮືອນຕາມເຮົາຂຽນ. ນີ້ ເພິ່ນບອກວ່າ ຮຽນແພດຜູ້ຊ່ຽວຊານ ຮຽນແພດຜູ້ກ່ຽວຂ້ອງ ແລ້ວກໍເພິ່ນຂຽນລາຍລະອຽດໃຫ້ ຕຶກໆໆ ວ່ານ້ອງເພິ່ນເປັນແບບນີ້ ແບບນີ້ ແບບນີ້ ແບບນີ້ນະ ນີ້ ແລ້ວກໍຜ່ານການອີ່ຫຍັງກໍ 1 ປີກ່ອນ ຊີດລົງ ຕົວຊີດລົງ ເໜື່ອຍງ່າຍ ຄືເມື່ອຍງ່າຍແມ່ນບໍ່ລະ? ໂດຍ ເໜື່ອຍງ່າຍ ແລ້ວກະເພິ່ນຂຽນໂຕນ້ອຍແຮງ ຮັບການໃສ່ເລືອດທີ່ສະຫວັນນະເຂດ. ອັນນີ້ກໍຄືຂໍ້ມູນທີ່ນ້ອງເພິ່ນໃຫ້ ພີ່ນ້ອງເອີຍເນາະ. ກະຊິວ່າຈັ່ງໃດ ບ່າວລີໄດ້ນັ່ງລົມນຳຜູ້ມານຳກັນ ຜູ້ປົກຄອງລາວຫັ້ນແຫຼະ ລາວກະບອກວ່າແບບຢາກຂໍຄວາມຊ່ວຍເຫຼືອນະ ຢາກໃຫ້ລູກ ໃຫ້ພາລູກນີ້ໄປຮັກສາ ມັນບໍ່ມີ ລາວເອງບໍ່ມີກຳລັງຊັບປັດໄຈ ບໍ່ໄຫວແລ້ວວ່າຊັ້ນ. ຮັກສາມານີ້ກະຫຼົບໄປຫຼົບມາ ເມື່ອຍ ພີ່ນ້ອງ. ອັນນີ້ກະຍັງດີທີ່ວ່າໄດ້ມານຳບ່າວລີນະ ຖືໂອກາດມານຳບ່າວລີ ຖ້າວ່າລາວມາເອງກະ ຄ່າໃຊ້ຈ່າຍກະຊິເພີ່ມຂຶ້ນ ຄ່າລົດຄ່າຫຍັງຫຼາຍຕໍ່ຫຼາຍຢ່າງ ພີ່ນ້ອງ ຄ່າປ້ຳບັດປ້ຳເບີ. ແຕ່ອັນນີ້ກະລາວຖືໂອກາດມານຳບ່າວລີ ລາວຂໍມານຳມື້ເຊົ້າ ກະຍິນດີ ບ່າວລີກະໄດ້ເນາະ. ແລ້ວບັດນີ້ລະນ້ອງເພິ່ນມາຂໍຄວາມຊ່ວຍເຫຼືອ ຢາກໃຫ້ຊ່ວຍເຫຼືອຕື່ມ ເຮົາກະ ກໍມີແຕ່ມາປຶກສາພີ່ນ້ອງຫັ້ນແຫຼະວ່າຊິເຮັດແນວໃດຫັ້ນນະ ໂລກແບບນີ້. ປັດຈຸບັນນີ້ເຈົ້າກິນຫຍັງຢູ່ນະ? ເຈົ້າກິນຢາບໍ່ ຫຼືວ່າກິນຫຍັງ? ເຈົ້າກິນ ບໍ່ໄດ້ກິນ. ບໍ່ໄດ້ກິນຫຍັງ? ໂດຍ ບໍ່ໄດ້ກິນເລີຍ. ຮາກໄມ້ຮາກຢາກິນຢູ່ບໍ່? ກິນຮາກໄມ້. ກິນ. ເອົາມາແຕ່ບ້ານໃດ? ຄືວ່າໄປບ້ານ ເຮົາກໍ ແມ່ເຈົ້າໄປເອົາຕິ? ໂດຍ. ຢ່າລະ ກໍມັນໄຄຢູ່ບໍ່ ກິນຮາກໄມ້? ກໍຢາກໄຄຢູ່. ເຈົ້າກິນເຫິງແລ້ວ? ກໍຍັງບໍ່ໄດ້ເຫິງນະ. ບໍ່ໄດ້ເຫິງປານໃດ. ມີແຕ່ລະມັດລະວັງເລື່ອງອັນນີ້ເດີ. ອ້າຍເຄີຍເຫັນຄົນໜຶ່ງທີ່ເພິ່ນກິນມາກ່ອນຫັ້ນ ສັດປີກ ເຈົ້າຢ່າກິນເດີ. ໂດຍ. ແບບຕິດແຕນ ຕັກກະແຕນ ຈິດລໍ ຈິດນາຍ ພວກນີ້ນະ ເຫັດບົດ ຫຼືພວກທີ່ວ່າ ນ້ອງວຽງຄຳເຄີຍກິນໂຕນີ້ພີ່ນ້ອງ ເຫັດບົດ ເຄີຍກິນເຫັດບົດໃສ່ກັບຈິລໍ ອັນນີ້ອາການມັນສຸດໜັກເລີຍ ອັນນີ້ຫັ້ນນະ. ແລ້ວກະໂລກພວກນີ້ນີ້ ຄັນວ່າຊິຮັກສາໂຕໃດກໍແມ່ນຮັກສາໂຕໜຶ່ງເລີຍ. ຄັນຊິຕັດສິນໃຈຮັກສາໝໍພື້ນເມືອງກໍລອງເບິ່ງພື້ນເມືອງຢ່າງດຽວ ຢາຫຼວງນີ້ຫ້າມກິນນະ ຕາມເບົາລີເຄີຍອັນນີ້ມາ ພີ່ນ້ອງເອີຍ. ກໍບໍ່ຮູ້ຊິວ່າແນວໃດ. ເຈົ້າ ຄູ່ມື້ນີ້ເຈົ້າກໍເຮັດວຽກຢູ່ບໍ່ລູກ? ບໍ່ມີແຮງເນາະ. ບໍ່ມີແຮງເຮັດ. ແບບວ່າຢາກເຊົາບໍ່? ຢາກເຊົາ. ຢາກເຊົາ. ໂດຍ. ຢາກຮັກສາເນາະ. ຄັນວ່າມີເງິນນີ້ໄປບໍ່? ຮັກສາ ເພິ່ນພາໄປວຽງໄປບໍ່? ແມ່ພາໄປ? ໄປ. ໄປ. ກໍເວົ້າເລື່ອງຢ້ານ ມັນກໍຢ້ານນັ້ນແຫຼະເນາະ ຫຼານເນາະ ຢ້ານ ແຕ່ວ່າເຈົ້າກໍຕ້ອງອົດເດີນາງເດີ. ໂດຍ. ຄັນວ່າເຈົ້າບໍ່ອົດນີ້ ມັນເວົ້າງ່າຍໆ ກໍເຈົ້າຊິຊຸດລົງເລື້ອຍໆ. ແຕ່ວ່າເລື່ອງນັ້ນນະບໍ່ສຳຄັນດອກ ແຕ່ເລື່ອງເງິນກ່ອນ ເພິ່ນບໍ່ມີຊັບປັດໄຈ ແລະ ເຮົາກໍບໍ່ຮູ້ວ່າເພິ່ນຊິໃຫ້ໃຊ້ເງິນເທົ່າໃດ ຈັ່ງໃດອີກບາດນີ້. ເພິ່ນເວົ້າຢູ່ບໍ່ວ່າຄ່າຮັກສາຕ້ອງໃຊ້ເທົ່າໃດ? ຂຶ້ນໄປກີ້ນີ້ເພິ່ນບໍ່ໄດ້ເວົ້າບໍ່? ເພິ່ນບໍ່ໄດ້ເວົ້າ. ແຕ່ວ່າເບົາລີເບິ່ງນີ້ຢ່າງໜ້ອຍໆເດີ ຢ່າງໜ້ອຍນີ້ຕ້ອງຫຼັກສີ່ ຫຼື 50,000 ຢ່າງເຄິ່ງແສນນະ ຢ່າງບໍ່ມີນະ ຕາມເບົາລີເບິ່ງຊົງນີ້. ພີ່ນ້ອງ ແຕ່ບັດນີ້ລະເຮືອນຊານເຈົ້າ ອ້າຍກໍບໍ່ຮູ້ຈັກ ຈັກຢູ່ໝ່ອງໃດເຈໃດ ນາຢູ່ໃສນາເຈົ້າ? ນາບ່າວກໍຈັກ ນາເຂົ້ານ້ຳເຈົ້າກຸ້ມຢູ່ກຸ້ມກິນຢູ່ບໍ່ນະ? ກໍບໍ່ໄດ້ກຸ້ມປານໃດ. ບໍ່ໄດ້ກຸ້ມປານໃດ. ເຮືອນຊານເດ ກໍພໍຢູ່ຢູ່ບໍ່ເຮືອນນະ? ໂດຍ. ພໍຢູ່ຢູ່ເນາະ. ນາກໍພໍມີເຮັດ ພໍມີເຮັດຢູ່ ແຕ່ວ່າມັນຂັດ ພໍ່ຂັດສົນເລື່ອງເງິນ. ພໍ່ເຈົ້າເຮັດຫຍັງຄູ່ມື້ນີ້? ເພິ່ນບໍ່ໄດ້ເຮັດຫຍັງ ເທື່ອເພິ່ນກໍໄຖນາ. ຂາດໄຮ່ໄຖນາແຫຼະເນາະ. ໂດຍ. ກໍຊາວນາພີ່ນ້ອງເອີຍ ເວົ້າງ່າຍໆກໍໄດ້. ຊ່ວງນີ້ກໍເປັນລະດູເຮັດໄຮ່ເຮັດນາ ແລ້ວກໍມີແຕ່ເຮັດນາຫັ້ນແຫຼະ ມີແຕ່ເຮັດນາ ຂາດໄຮ່ໄຖນາ ລົກກ້າ ດຳນາຫັ້ນແຫຼະ. ແລ້ວບັດນີ້ນ້ອງເພິ່ນເວົ້ານຳກັນຢູ່ນີ້ວ່າ ຂາກັບນີ້ ເພິ່ນຊິໃຫ້ເບົາລີແວ່ໂຮງໝໍແຂວງບໍ່ລະ? ໂດຍ. ຊິແວ່ເຮັດຫຍັງ? ເພິ່ນວ່າຊິໃຫ້ໃສ່ເລືອດ. ໂອ້ຍ ມັນຊິບໍ່ຖີ່ໂພດບໍ່ ອ້າຍວ່າໃສ່ ຄືໃສ່ເລືອດແທ້. ເຈົ້າຫາກະໃສ່ນີ້ແມ່ນເຈົ້າເມື່ອຍແຮງບໍ່ແທ້ຕອນນີ້? ກໍບໍ່ໄດ້ເມື່ອຍແຮງປານໃດ. ກໍບໍ່ຮູ້ແລ້ວເພິ່ນໃຫ້ໃສ່. ແມ່ເຈົ້າບໍ່ ເພິ່ນຢ້ານບໍ່? ກໍໝໍຮູ້ແລ້ວ ເພິ່ນວ່າໃຫ້ໄປໃສ່ໂຮງໝໍແຂວງເດີວ່າ. ເອີ ໝໍຢູ່ນີ້ບໍ່? ໂດຍ. ເອີ ເພິ່ນ ອ້າຍກໍເບິ່ງບໍ່ຢາກອອກປານໃດ. ເພິ່ນວ່າເລືອດເຈົ້າເຫຼືອຈັກເປີເຊັນ? 13. ຕອນນີ້ນະເລືອດເຫຼືອ 13%. ຕອນມັນຕົກອີ່ຫຼີເທົ່າໃດຕອນນັ້ນ? ຕອນມັນຕົກ ຕອນຊິໄປໃສ່ນະ ມັນຕົກ 7.8. ໂອ້ໂຫ ພີ່ນ້ອງເອີຍເນາະ. ຕອນນັ້ນແມ່ຕູ້ ແມ່ເບົາລີນີ້ແຫຼະ ເຫຼືອ 9% ບໍ ກໍຍັງວ່າໜ້ອຍ. ອັນນີ້ເຫຼືອ 7 ແຮ່ງຫຼຸດລົງອີກ 7%. ພີ່ນ້ອງເອີຍ ຄົນເຮົາໂດຍປົກກະຕິນີ້ເລືອດນີ້ ມັນຊິຢູ່ປະມານລະຫວ່າງ 20 ປາຍ 20 ປາຍເປີເຊັນນີ້ແຫຼະ. ເອົ້າ 20 ຫຼື 30 ນີ້ ເບົາລີກໍບໍ່ຄ່ອຍຮູ້ປານໃດ ລາວໆນີ້ແຫຼະ ຫຼັກ 20 ກວ່ານີ້ໂອເຄ ເລືອດນີ້ນະ. ວ່າຕູ້ແມ່ເພິ່ນເຕີມມາແຕ່ກ່ອນກໍໄດ້ 24-25% ແລ້ວລາວກໍມ້ານຂຶ້ນມາ. ແຕ່ກ່ອນລາວກໍເຕີມເລືອດເດ້ ແລ້ວບັດນີ້ແຫຼະ ເວລາຜ່ານໄປມັນກໍເບິດ ເບິດລົງ ຫຼຸດລົງ ຫຼຸດລົງ ເຕີມອີກຊີ້ນະ. ແຕ່ກໍລະນີວ່າເຕີມເລືອດນີ້ ເຮົາເຕີມເລື້ອຍຫຼາຍ ມັນກໍບໍ່ເປັນຜົນດີຫັ້ນນະ. ແຕ່ວ່າເຮົາບໍ່ເຕີມກໍບໍ່ໄດ້ອີກ ມັນກໍເມື່ອຍ. ອັນນີ້ກໍຕ້ອງເຂົ້າໃຈພີ່ນ້ອງ. ຂອງອີ່ຫຼ້າເຫຼືອ 13% ແຕ່ກ່ອນເຫຼືອ 7 ຫາ 8% ເຕີມມາສາມຖົງໄດ້ 13% ມັນກໍຂຶ້ນມາເລັກນ້ອຍພີ່ນ້ອງ ຂຶ້ນມາບໍ່ກີ່ເປີເຊັນ. ຖ້າສົມມຸດວ່າຢູ່ໄປອີກນີ້ 10 ມື້ ຫຼື 2 ອາທິດ ຫຼື ເດືອນໜຶ່ງນີ້ ແຮງຊິບໍ່ມີຮອດແຮງພຸ້ນແຫຼະ ແມ່ນບໍ່? ໂດຍ ເບິ່ງເຈົ້ານີ້ ຕອນນີ້ກໍເຫຼືອງແລ້ວເດ້ພີ່ນ້ອງ ແບບເຫຼືອງເສື່ອມໆຢູ່ ແບບຈັກຊິວ່າຈັ່ງໃດ. ກໍບໍ່ເປັນຫຍັງ ມີແຕ່ເຈົ້າກໍອົດເອົາເດີ ບໍ່ຕ້ອງຄິດຫຍັງຫຼາຍເດີຫຼ້າເດີ ເພາະວ່າມັນມີທາງຮັກສາຢູ່. ຄິດຫຼາຍສຸຂະພາບເຮົາແຮງຊິໄປ ກະມີທາງຮັກສາຢູ່ດອກ ກະອົດເອົາ. ມີແຕ່ເບິ່ງເງິນເບິ່ງທອງນີ້ແຫຼະ ເບິ່ງຊັບປັດໄຈວ່າແນວໃດ ກໍຈັ່ງຄ່ອຍຫາວິທີຮັກສາເອົາ. ຍັງໄຄກວ່າບາງຄົນເພິ່ນວ່າມັນຮັກສາບໍ່ໄດ້ເດ້. ອັນນີ້ມັນຮັກສາໄດ້ຢູ່ນີ້ ໂອເຄລະພີ່ນ້ອງ ບໍ່ມີບັນຫາ. ມີແຕ່ເຮົາເບິ່ງເງິນເບິ່ງທອງຫັ້ນແຫຼະ. ຄັນພໍຂາຍຫຍັງກໍຂາຍແຫຼະພີ່ນ້ອງ ຊົ່ວໂມງນີ້ ເພາະວ່າປ່ອຍໄວ້ດົນຫຼາຍນີ້ອັນຕະລາຍ ໂລກພວກນີ້ຮູ້ຢູ່. ມັນແຮ່ງຊິເຫຼືອງໄປ ເຫຼືອງໄປຫັ້ນນະ. ນາງອຸ່ນເລືອນ ອຸ່ນເລືອນ. ເບິ່ງ ເບິ່ງກັນ ເອົາເຈົ້າຫຍັບມາໃນພີ້ກໍໄດ້ດອກ. ປະມານນີ້ແຫຼະພີ່ນ້ອງເອີຍ. ເອົ້າ ມີແຕ່ພີ່ນ້ອງເນາະ ຢາກມີຄຳແນະນຳດີໆ ມີຢາດີ ຫຼືວ່າຢາກຮູ້ວິທີຮັກສາ ບ່າວລີຢາກຮູ້ວິທີຮັກສາ ຢາກຮັກສານ້ອງເພິ່ນແຫຼະ. ຄັນວ່າພີ່ນ້ອງມີທາງຮັກສາ ກະສົ່ງມາຫາບ່າວລີແດ່ເດີພີ່ນ້ອງເດີ. ນ້ອງເພິ່ນຢູ່ບ້ານດຽວກັນກັບບ່າວລີນີ້ແຫຼະ ແລະ ບ່າວລີຊິໄປອາໂລໂປຂ່າວບອກນ້ອງເພິ່ນ. ພີ່ນ້ອງເພິ່ນກະຄືວ່າເປັນພີ່ນ້ອງກັບທາງບ່າວຈັນພ້ອມບໍ່ລູກ? ໂດຍ. ບ່າວຈັນ Channel ເຮົານີ້ເປັນໄລ່ເລ່ຍກັນເດ້ ເປັນພີ່ນ້ອງກັນ. ມີແຕ່ພີ່ນ້ອງເນາະ ຄັນວ່າເບິ່ງກ່ອນເດີ ບ່າວລີກໍບໍ່ໄດ້ຄ່ອຍໃສ່ໄທມລາຍຊຸມື້ນີ້ ມີແຕ່ຄັນພີ່ນ້ອງຢາກໂທມາຫາບ່າວລີກໍໂທມາເຟສນີ້ກໍໄດ້ພີ່ນ້ອງ ບ່າວລີເນາະ ແອັດມາ. ແລ້ວກະອີກເຟສໜຶ່ງ ມີຄຳແນະນຳດີໆແນວໃດກໍສົ່ງມາຫານ້ອງເພິ່ນແດ່ນີ້ ຕົວນີ້ກໍໄດ້ນີ້ ບ່າວລີສາຍບຸນ. ເພື່ອນເຕັມແລ້ວເດີພີ່ນ້ອງ ມີແຕ່ກົດເຂົ້າແຊັດແລ້ວສົ່ງມາໂລດເນາະ. ອັນນີ້ເຟສ ຊ່ອງທາງຕິດຕໍ່ບ່າວລີ ພີ່ນ້ອງເນາະ. ຫຼືວ່າເປັນເບີ WhatsApp ກໍໄດ້ ເບີ WhatsApp ບ່າວລີຕົວນີ້ກໍໄດ້ນີ້ ນີ້ ຕົວນີ້ເບິ່ງ ໃຫ້ເບິ່ງກ່ອນ. ອັນນີ້ຄືເບີ WhatsApp ບ່າວລີເນາະ 02096547092 ພີ່ນ້ອງ. ຕົວນີ້ເປັນເບີ WhatsApp ບ່າວລີເນາະ ພີ່ນ້ອງເນາະ. ເອົາ ແໜ້ນໆແລ້ວເດີຫຼ້າເດີ ກໍສູ້ໆກ່ອນເດີນາງເດີ ອົດເອົາ ບໍ່ຕ້ອງຄິດຫຍັງຫຼາຍ. ກໍຄັນວ່າເຈົ້າຊິໃຫ້ນ້າບ່າວໄປສົ່ງໂຮງໝໍແຂວງ ກໍເມືອເດີ ນ້າບ່າວຊິແວະສົ່ງ ແລ້ວກໍນອນເຕີມຫັ້ນ. ເຫິງບໍ່ເຕີມເລືອດແຕ່ເກົ່າ? ກໍເຫິງຢູ່ ຮອດຢູ່ 2 ຊົ່ວໂມງ. 2 ຊົ່ວໂມງ. ໄດ້ນອນໂຮງໝໍບໍ່? ໂດຍ. ອໍ ນອນຈັກຄືນ? ບາງເທື່ອຖ້າເພິ່ນໃຫ້ເມືອ. ລ່າສຸດນີ້ເຈົ້ານອນຈັກຄືນ? ບາງສອງຄືນ ສາມຄືນ. ປາດຕິໂທ ນອນເບິ່ງອາການອີກນະເນາະ. ໂດຍ. ເຈົ້າເສຍຈັກລ້ານ? ຈື່ບໍ່? ບໍ່ຈື່. ມີແຕ່ແມ່ເຈົ້າເສຍຕິ? ໂດຍ. ແຕ່ກໍຫຼາຍເຕີບຢູ່ດອກ ເອົາເລີຍເບິ່ງນີ້ຢູ່. ແຕ່ວ່າກໍມີວິທີຮັກສາຢູ່ ເພິ່ນວ່າກະແນວໃດກະເນາະ ຝາກນ້ອງໆເພິ່ນແດ່ ພີ່ນ້ອງກະບາບເຫັນແລ້ວກໍໄດ້. ເອົາແນວນັ້ນແລ້ວ ອ້າຍນ້າບ່າວກໍຖ້າແມ່ເພິ່ນຟອກໄຕແລ້ວກໍຈັ່ງເມືອພ້ອມກັນເນາະ. ໂດຍ. ໂອເຄ ເອົາ ສະບາຍດີນາງ ບັດນີ້. ສະບາຍດີ. ສູ້ໆ ສູ້ໆ.